ນີ້ໂຕໃຫຍ່ໝົດແລ້ວ ໂຕໃຫຍ່ໝົດແລ້ວ ເຫຼືອໂຕມິນິອີກຊິ ນີ້ ໂຕນີ້ໂຕໃຫຍ່ ໂຕນີ້ 10 ແມັດເດີ ເບິ່ງຄວາມໜາກໍຮູ້ ທຽບກໍໄດ້ ເຫັນບໍ່? 10 ລາຍທະຫານ ໂຕນີ້ໜ້າຈະ ໂຕນີ້ເປັນຜ້າເດີ ສ່ວນໂຕນີ້ເປັນຢາງ ໂຕນີ້ເປັນຢາງ ໂຕນີ້ເປັນຜ້າເດີ ໂອເຄ ເຂົາມີຂາຍ ແຕ່ມີຈຳນວນຈຳກັດເດີ ໂຕມິນິນີ້ນະ ສ່ວນໂຕໃຫຍ່ລາຍແບບນີ້ແມ່ນໝົດແລ້ວ ເຫຼືອແຕ່ໂຕມິນິນີ້ ມີປະມານ 10 ປາຍອັນ ໂຕນີ້ນະ ຍັງເຫຼືອ 10 ປາຍອັນ. ໂຕນີ້ເຫຼືອປະມານ 70-80 ອັນ ເຮົາຫາກໍເອົາມາ 70-80 ອັນເດີ. ສາຍພາຍ ມີສາມສີໃຫ້ເລືອກ. ສາຍພາຍຕ້ອງຄູ່ກັບກວິນເດີ. ແບບນີ້ ລູກຄ້າສ່ວນຫຼາຍທີ່ເຂົາເຈົ້າມາສັ່ງນຳເຮົາແມ່ນສັ່ງເປັນຊຸດຈັ່ງຊີ້ເລີຍ. ບາງຄົນກໍຊື້ແຍກ ບາງຄົນກໍສັ່ງແຍກ. ມັນກໍຊິເປັນຊຸດ ລາຄາຊິຕ່າງກັນເນາະ. ບາງຄົນເຂົ້າໃຈວ່າຊື້ສາຍແມ່ນຕ້ອງແຖມໂຕນີ້ ບໍ່ແມ່ນເດີ ບໍ່ໄດ້ແຖມ. ອັນນີ້ລາຄາຕ່າງຫາກ ອັນນີ້ລາຄາຕ່າງຫາກ. ລຸງປະວິນສາຍພາຍເນາະ ຖ້າຊື້ດີແທ້ກໍຊື້ບາດດຽວເລີຍ ຊື້ເປັນຄູ່ນີ້ເລີຍເນາະ. ໂຕນີ້ຈະຕ່າງກັບໂຕສີດຳເນາະ ໂຕນີ້ຈະເປັນອັນນັ້ນແທ້ ແໜ້ນໜາແຂງແຮງ. ຖ້າຜູ້ໃດມັກຄວາມແໜ້ນໜາແຂງແຮງ ແມ່ນຈັດໂຕນີ້ເລີຍເຈົ້າ ແໜ້ນໜາອີ່ຫຼີ. ວ່າລາຄາທີ່ເຮົາສັ່ງມັນກໍຕ່າງກັນຢູ່ແລ້ວ ໂຕສີດຳກັບໂຕສີຂາວເລດນີ້ນະ ລາຄາມັນຕ່າງກັນຫຼາຍ. ສົມມຸດລາຄາໂຕນັ້ນຢູ່ປະມານ ສົມມຸດວ່າປະມານເນາະ ໂຕນັ້ນປະມານ 3-4 ດອນ ໂຕນີ້ມັນຕ້ອງປະມານ 8-9 ດອນ ຈະຕ່າງກັນຫຼາຍ. ຄວາມແຕກຕ່າງ ເພາະວ່າໂຕນີ້ມັນແຂງແຮງກວ່າ ແໜ້ນໜາກວ່າເນາະ ແໜ້ນໜາກວ່າໂຕສີດຳເດີ. ໂອເຄ ຂອບໃຈ ມາແນະນຳສ່ຳນີ້ ຂອບໃຈຫຼາຍ.